ໃຜຍັງຈື່ໄດ້ແດ່ວ່າຕົວເຮົານີ້ປະກອບດ້ວຍອົງປະກອບຫ້າຢ່າງມີຫຍັງແດ່? ຮູບ, ເວທະນາ, ສັນຍາ, ສັງຂານ, ວິນຍານ. ແມ່ນແລ້ວ. ສະນັ້ນ ຖ້າຖາມວ່າຈິດໃຈຂອງເຮົາເຮັດໜ້າທີ່ຫຍັງແດ່? ຈິດໃຈຂອງເຮົາກໍຄືຕົວວິນຍານນັ້ນແຫຼະ, ອົງປະກອບຕົວທີຫ້າ ວິນຍານ. ຂ້າພະເຈົ້າເວົ້າມາແລ້ວວ່າ ຈິດ ມະໂນວິນຍານເປັນຕົວດຽວກັນ, ເອີ້ນຕ່າງກັນຊື່ໆ. ວິນຍານແມ່ນຫຍັງ? ວິນຍານແມ່ນການຮັບຮູ້ ຫຼື ການຮູ້ແຈ້ງ. ເຊັ່ນ ຮັບຮູ້ທາງຕາວ່າມັນແມ່ນຮູບ ແລ້ວກໍມັນແມ່ນຮູບຫຍັງ. ຮັບຮູ້ທາງຫູວ່າມັນແມ່ນສຽງ, ມັນແມ່ນສຽງຫຍັງ. ຮັບຮູ້ທາງດັງວ່າມັນແມ່ນກິ່ນ, ກິ່ນຫຍັງ. ຮັບຮູ້ທາງປາກວ່າມັນແມ່ນລົດຊາດ, ມັນແມ່ນລົດຊາດຫຍັງ. ຮັບຮູ້ທາງກາຍສຳຜັດວ່າມັນແມ່ນຄວາມອ່ອນນຸ້ມ ຫຼື ແຂງ. ຮັບຮູ້ທາງໃຈ ຄືລະລຶກໄດ້, ຮູ້ສຶກໄດ້ວ່າມັນແມ່ນຫຍັງ. ອັນນີ້ຄືໜ້າທີ່ຂອງຈິດໃຈ, ຮັບຮູ້ ແລະ ຮູ້ແຈ້ງ. ເວລາທີ່ເຮົາຮັບຮູ້ແລ້ວ, ຍົກຕົວຢ່າງທາງຕາ, ເຮົາເຫັນຮູບແລ້ວ ກໍຈະເກີດສັງຂານປຸງແຕ່ງໄປ. ອັນນີ້ແມ່ນໜ້າທີ່ຂອງ